ແຈ້ງການລ່າສຸດ ໃຫ້ລະດັບວິທະຍາໄລ, ມະຫາວິທະຍາໄລ ຮຽນ 3 ມື້ຕໍ່ອາທິດ, ສ່ວນລະດັບອື່ນໆ ຮຽນປົກກະຕິ 5 ມື້ຕໍ່ອາທິດ. ວັນທີ 20 ມີນາ 2026 ຫ້ອງການກະຊວງສຶກສາທິການ ແລະ ກິລາ ອອກແຈ້ງການການຈັດຕັ້ງປະຕິບັດການຮຽນການສອນ ໃນໄລຍະມີຜົນກະທົບຈາກລາຄານ້ຳມັນເຊື້ອໄຟ ເພື່ອປະຕິບັດຕາມທິດຊີ້ນຳຂອງລັດຖະບານ ໃນການຄົ້ນຄວ້າມາດຕະການຈຳນວນໜຶ່ງ ເພື່ອກະກຽມຮັບມືກັບຜົນກະທົບຈາກສະພາບຄວາມຫຍຸ້ງຍາກດ້ານນ້ຳມັນເຊື້ອໄຟໃນປັດຈຸບັນ ແລະ ໃນສະເພາະໜ້າ. ສະນັ້ນ, ກະຊວງສຶກສາທິການ ແລະ ກິລາ ຈຶ່ງເຫັນດີປະຕິບັດມາດຕະການຈຳນວນໜຶ່ງຄື: ໜຶ່ງ, ສຳລັບຊັ້ນກ່ອນໄວຮຽນ, ລ້ຽງເດັກ, ອະນຸບານ, ສາມັນສຶກສາ ແລະ ອາຊີວະສຶກສາ ທັງພາກລັດ ແລະ ເອກະຊົນ ແມ່ນໃຫ້ສືບຕໍ່ປະຕິບັດຫຼັກສູດການຮຽນການສອນຕາມຕາຕະລາງຄືເກົ່າ, ຮຽນ 5 ມື້ຕໍ່ອາທິດ. ສອງ, ສຳລັບການສຶກສາຊັ້ນສູງທັງພາກລັດ ແລະ ເອກະຊົນ ແມ່ນໃຫ້ສັບຊ້ອນຕາຕະລາງຮຽນຄືນໃໝ່, ໂດຍໃຫ້ຈັດຕັ້ງການຮຽນການສອນເຕັມວັນ ທັງຄາບເຊົ້າ ແລະ ຄາບບ່າຍ ແລະ ປັບປຸງຫຼຸດມື້ຮຽນລົງຈາກ 5 ວັນ ໃຫ້ເຫຼືອ 3 ວັນຕໍ່ອາທິດ. ຖ້າຫາກສະຖາບັນສຶກສາໃດມີເງື່ອນໄຂໃຫ້ການຈັດຕັ້ງການຮຽນການສອນແບບປະສົມປະສານທັງແບບເຊິ່ງໜ້າ ແລະ ທາງໄກ, ໂດຍໃຫ້ມີລະບົບຕິດຕາມການຮຽນຂອງນັກສຶກສາ. ສຳລັບຄູອາຈານທີ່ບໍ່ມີຊົ່ວໂມງສອນ ແມ່ນໃຫ້ຜັດປ່ຽນກັນມາປະຈຳການ, ໂດຍເລີ່ມຈັດຕັ້ງປະຕິບັດເດືອນເມສາ 2026 ເປັນຕົ້ນໄປ. ສາມ, ມອບໃຫ້ກົມການສຶກສາກ່ອນໄວຮຽນ, ກົມສາມັນສຶກສາ, ກົມສ້າງຄູ, ກົມອາຊີວະສຶກສາ, ກົມການສຶກສາຊັ້ນສູງ, ພະແນກສຶກສາທິການ ແລະ ກິລາແຂວງ, ນະຄອນຫຼວງ, ສະມາຄົມການສຶກສາພາກເອກະຊົນ ແລະ ພາກສ່ວນທີ່ກ່ຽວຂ້ອງ ຕິດຕາມຢ່າງໃກ້ຊິດ ກ່ຽວກັບການຈັດຕັ້ງປະຕິບັດການຮຽນການສອນ ແລະ ລາຍງານໃຫ້ຄະນະນຳກະຊວງສຶກສາທິການ ແລະ ກິລາຊາບຢ່າງເປັນປົກກະຕິປະຈຳອາທິດ, ເດືອນ, ໄຕມາດ, 6 ເດືອນ ແລະ ປະຈຳປີ ໃນໄລຍະທີ່ຍັງມີວິກິດເກີດຂຶ້ນ. ສີ່, ຂໍຮຽກຮ້ອງມາຍັງບັນດາທ່ານພໍ່ແມ່ຜູ້ປົກຄອງ, ຄູອາຈານ, ນັກຮຽນນັກສຶກສາ ຈົ່ງພ້ອມກັນປະຕິບັດນະໂຍບາຍປະຢັດ ໂດຍຫັນມານຳໃຊ້ພາຫະນະຂົນສົ່ງສາທາລະນະ, ລົດໄຟຟ້າ ແລະ ໃນບ່ອນທີ່ມີເງື່ອນໄຂສະດວກໃນການເດີນທາງຫາໂຮງຮຽນ, ສະຖາບັນການສຶກສາ ແມ່ນໃຫ້ນຳໃຊ້ລົດຖີບ ເພື່ອເປັນການປະຢັດການຊົມໃຊ້ນ້ຳມັນເຊື້ອໄຟ. ຫ້າ, ໃນເງື່ອນໄຂທີ່ປະເທດຂອງພວກເຮົາກຳລັງພົບຄວາມຫຍຸ້ງຍາກ, ຂໍໃຫ້ທົ່ວສັງຄົມ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ຜູ້ປະກອບການ ແລະ ພໍ່ແມ່ຜູ້ປົກຄອງ ຈົ່ງຮ່ວມຈິດຮ່ວມໃຈ, ສາມັກຄີເປັນຈິດໜຶ່ງໃຈດຽວ ເພື່ອພ້ອມກັນປະຕິບັດບັນດາມາດຕະການຕ່າງໆທີ່ລັດຖະບານວາງອອກ ແລະ ຜ່ານຜ່າຄວາມຫຍຸ້ງຍາກຄັ້ງນີ້ໄປພ້ອມກັນ. ຫົກ, ກະຊວງສຶກສາທິການ ແລະ ກິລາ ຈະໄດ້ຕິດຕາມສະຖານະການຢ່າງໃກ້ຊິດ ເພື່ອປະເມີນ, ຕີລາຄາສະພາບການ ແລະ ຄົ້ນຄວ້າອອກມາດຕະການທີ່ສອດຄ່ອງແທດເໝາະກັບສະພາບການໃນແຕ່ລະໄລຍະ ຕາມທິດທີ່ລັດຖະບານໄດ້ວາງອອກ. ດັ່ງນັ້ນ, ຈຶ່ງຂໍຖືເປັນກຽດແຈ້ງມາຍັງພາກສ່ວນຕ່າງໆທີ່ກ່ຽວຂ້ອງໃນຂອບເຂດທົ່ວປະເທດ ຈົ່ງພ້ອມກັນຈັດຕັ້ງປະຕິບັດແຈ້ງການສະບັບນີ້ໃຫ້ໄດ້ຮັບຜົນດີດ້ວຍ.